ພະບາດສົມເດັດເຈົ້າຟ້າສີສະຫວ່າງວັດທະນາ, ອົງສົມເດັດພະເສດຖາຂັດຕິຍະສຸລິຍະວົງສາ ພາກທີ 3. ປະຊາຊົນເຫຼົ່ານັ້ນໃຫ້ຮູ້ເຖິງວ່າເອກະລາດນັ້ນແມ່ນຫຍັງ. ພະອົງຍັງໄດ້ແນະນຳຫົວໜ້າຊາວເຂົາເຫຼົ່ານັ້ນໃຫ້ພະຍາຍາມປ່ຽນແປງການນຸ່ງຫົ່ມເສຍໃໝ່, ເນື່ອງຈາກວ່າຍາມລະດູໜາວມັນຈະເປັນການລຳບາກ ແລະ ທຳໃຫ້ສຸຂະພາບບໍ່ສຳບາຍໄດ້ງ່າຍ. ຫຼັງຈາກໄດ້ຢ້ຽມຢາມສົນທະນາປາໄສກັບປະຊາຊົນດ້ວຍພະອົງເອງແລ້ວ, ກໍໄດ້ເບີກເກືອ ແລະ ຜ້າຫົ່ມແກ່ຊາວເຂົາທຸກໆຊົນເຜົ່າ. ຕອນບ່າຍມາ, ສົມເດັດອົງມົງກຸດລາຊະກຸມມານ ແລະ ເຈົ້າຟ້າຍິງສະວີວັນສະຫວ່າງ ຜູ້ເປັນອົງລາຊະທິດາ ກໍໄດ້ແຈກຢາຍເຄື່ອງນຸ່ງຫົ່ມແກ່ຊາວຍິງເຂົາທີ່ໄດ້ມາຮັບຕ້ອນຢ່າງຄັບຄັ່ງໜາແໜ້ນ ເປັນທີ່ໜ້າປະທັບໃຈເປັນອັນມາກ. ພະອົງ ແລະ ສະເດັດນາຍົກລັດຖະມົນຕີໄດ້ສະເດັດຢ້ຽມຢາມຕໍ່ທີ່ເມືອງເກົ່າ ຊຶ່ງຢູ່ຫ່າງຈາກເມືອງໃໝ່ປະມານ 20 ກິໂລແມັດ. ພະອົງໄດ້ຖືກຮັບຕ້ອນຈາກປວງຊົນຢ່າງມາກມາຍມະໂຫລານທີ່ເມືອງເກົ່າ. ຮຸ່ງເຊົ້າວັນໃໝ່ຂຶ້ນເປັນວັນໃໝ່ແລ້ວ ຂອງມື້ທີ 3 ເຄື່ອງບິນກໍໄດ້ນຳພະອົງ ແລະ ຄະນະໄປສູ່ສາລະວັນໃນເວລາ 9 ໂມງ. ສາລະວັນເຄື່ອງບິນພະທີ່ນັ່ງໃຊ້ເວລາ 1 ຊົ່ວໂມງຈຶ່ງເຖິງສະໜາມບິນສາລະວັນ. ນະແຫ່ງນີ້ສົມເດັດອົງມົງກຸດລາຊະກຸມມານ ແລະ ຄະນະໄດ້ຖືກຕ້ອນຮັບໂດຍທ່ານເຈົ້າແຂວງ ແລະ ຜູ້ບັງຄັບບັນຊາການທະຫານປະຈຳແຂວງສາລະວັນ ກ່ອນຈະສະເດັດເຖິງທີ່ວ່າການແຂວງ. ພະອົງ ແລະ ຄະນະໄດ້ຜ່ານແຖວກວດທະຫານກອງກຽດຕິຍົດກອງທັບ ແລະ ເຫຼົ່ານັກສຶກສາຂັ້ນຕ່າງໆ ພ້ອມທັງເກັບຮັບດອກໄມ້ຈາກປະຊາຊົນ ບ່າວໄພ່ລາຊະດອນສອງຟາກຂ້າງຕາມຖະໜົນຫຼວງອັນຍາວຢຽດຢ່າງມາກມາຍຫຼາຍພັນຄົນ ທີ່ມາຄອຍຕ້ອນຮັບພະອົງເຈົ້າຟ້າຊາຍ ຈົນຜູ້ຂຽນອົດກັ້ນນ້ຳຕາໄຫຼຊຶມອອກຕາມເບົ້າ ເພາະຈະເຫັນສົມເດັດເຈົ້າຟ້າຊາຍໄດ້ເຂົ້າເຖິງຈິດໃຈອັນເລິກເຊິ່ງຢ່າງຫາອັນໃດຈະປຽບປູນປານໄດ້. ສະໄໝທີ່ປະເທດຊາດກຳລັງກ້າວເຂົ້າສູ່ໃນການພັດທະນາ ຕັ້ງແຕ່ຂັ້ນຊຸມຊົນຈົນເຖິງໃຈກາງເມືອງຕ່າງໆ ແຫ່ງການມີນ້ຳພະໄທໄມຕີຈິດອັນເລິກເຊິ່ງຂອງສ່ວນພະອົງເອງ. ຕໍ່ຈາກນັ້ນ, ພິທີທຳລາບາສີຫຼວງຖວາຍແດ່ອົງສົມເດັດ ກໍໄດ້ເລີ່ມຂຶ້ນທີ່ ນະໂຮງການແຂວງ ໂດຍມີເຈົ້າແຂວງເປັນເຈົ້າພາບຈັດການຮ່ວມກັບບັນດາຂ້າລາຊະການ ແລະ ປວງຊົນຊາວລາວເຂດນັ້ນ. ຫຼັງຈາກພິທີບາສີແລ້ວ, ສະເດັດເຈົ້າສຸວັນນະພູມາ ນາຍົກລັດຖະມົນຕີ ກໍໄດ້ກ່າວປາໄສກັບລາຊະດອນຊາວສາລະວັນວ່າ ເນື້ອໃນໃຈຄວາມດັ່ງນີ້: ໜ້າທີ່ພົນລະເມືອງດີທີ່ຕ້ອງຊ່ອຍເຫຼືອລັດຖະບານສະໄໝມີປະຊາທິປະໄຕ ມີເອກະລາດອັນສົມບູນນີ້, ທັງໄດ້ອະທິບາຍໃຫ້ເຂົາເຈົ້າຮູ້ວ່າລັດຖະບານແມ່ນຫຍັງ, ມີໜ້າທີ່ຢ່າງໃດ ແລະ ໄດ້ເຮັດຫຍັງແດ່ເພື່ອຄວາມສຸກຄວາມຈະເລີນຂອງປະຊາຊົນທົ່ວປະເທດ. ເມື່ອເສັດສິ້ນການປາໄສແລ້ວ, ສະເດັດນາຍົກ ແລະ ເຈົ້າຟ້າຍິງສະວີວັນ ກໍແຈກຢາຍເສື້ອຜ້າແກ່ປະຊາຊົນທີ່ມາຕ້ອນຮັບຢ່າງທົ່ວເຖິງ. ຮຸ່ງອະລຸນເຊົ້າຂອງວັນໃໝ່ ເປັນວັນທີ 3 ເວລາ 9 ໂມງເຊົ້າ, ເຄື່ອງບິນພະທີ່ນັ່ງກໍນຳຂະບວນແຫ່ພະອົງໄປຍັງສູ່ເຊໂນ, ຊຶ່ງເປັນສະໜາມບິນໃຫຍ່ຂອງແຂວງສະຫວັນນະເຂດ. ທີ່ສະໜາມບິນເຊໂນ, ສົມເດັດອົງມົງກຸດລາຊະກຸມມານ ໄດ້ຮັບການຕ້ອນຮັບຈາກທ່ານເຈົ້າແຂວງສະຫວັນນະເຂດ, ທ່ານພັນເອກ ສິງ ລັດຕະນະສະໄໝ ຜູ້ບັງຄັບ ບັນຊາການທະຫານພາກ 3, ພະນະທ່ານ ທົງ ສຸດທິວົງໂນລາດ ລັດຖະມົນຕີຊ່ວຍວ່າການກະຊວງໂຄສະນາການ ເຊິ່ງມາຈາກວຽງຈັນ ເພື່ອມາຮັບສົມເດັດອົງມົງກຸດລາຊະກຸມມານ ໃນນາມຂອງລັດຖະບານ. ຫຼັງຈາກຮັບພອນໄຊຍັນໂຕຈາກພະສົງ ແລະ ຕວດພົນທະຫານກອງທັບແຫ່ງຊາດແລ້ວ, ຂະບວນກໍມຸ່ງໜ້າສູ່ສະຫວັນນະເຂດ ເຊິ່ງໄກຈາກສະໜາມບິນເຊໂນປະມານ 30 ກິໂລແມັດ, ໂດຍຂະບວນແຫ່ທາງລົດຍົນພາຍໃນເມືອງສະຫວັນນະເຂດ ມາກມາຍກວ່າແຫ່ງອື່ນໆ. ພະອົງຮູ້ສຶກພາກພູມໃຈ ແລະ ພໍພະໄທນຳໃນທີ່ປະຊາຊົນບ່າວໄພ່ລາຊະດອນໃນຂົງເຂດເຫຼົ່ານີ້ໄດ້ພາກັນຕໍ່ສູ້ຕໍ່ການຮຸກຮານຂອງຕ່າງປະເທດດ້ວຍຄວາມອົງອາດກ້າຫານ ເພື່ອປ້ອງກັນເຂດນ້ຳແດນດິນ ແລະ ອະທິປະໄຕຂອງລາວ ແລະ ພ້ອມທັງຄວາມຈົງຮັກພັກດີຕໍ່ພະມະຫາກະສັດ. ເຄື່ອງບິນພະທີ່ນັ່ງໄດ້ກັບສູ່ຫຼວງນ້ຳທາໃນບ່າຍຂອງວັນນັ້ນເອງ. ໃນວັນຕໍ່ມາ ຄືວັນທີ 27 ເດືອນທັນວາ ຕອນເຊົ້າໄດ້ມີການສວນສະໜາມຂອງກອງທັບແຫ່ງຊາດ, ຕຳຫຼວດ, ພົນລະເຮືອນ, ເຍົາວະຊົນ ແລະ ຂ້າລາຊະການທຸກພາກສ່ວນ ເພື່ອເປັນການຖວາຍຄວາມເຄົາລົບແດ່ພະອົງ. ຕໍ່ຈາກນັ້ນ ສົມເດັດເຈົ້າຟ້າຊາຍ ສີສະຫວ່າງວັດທະນາ ກໍໄດ້ສະເດັດໄປຮ່ວມເປັນປະທານໃນພິທີຮັບນ້ຳໃຫຍ່ ເຊິ່ງໄດ້ຈັດຂຶ້ນທີ່ວັດຫຼວງ. ຂອນທີ່ນີ້ມີລາຊະດອນທຸກຊົນຊັ້ນ ຊົນເຜົ່າມາຮ່ວມຊຸມນຸມກັນຢ່າງໜາແໜ້ນ, ພ້ອມທັງຜູ້ຕາງໜ້າຊົນໃນເຜົ່າຕ່າງໆຂອງເຂດນັ້ນ. ມັນເປັນພິທີທີ່ໃຫຍ່ໂຕມະໂຫລານຍິ່ງກວ່າ. ລາຊະດອນທັງຫຼາຍຈົນມາກມາຍກ່າຍກອງ ພາກັນປະຕິຍານຕົນສະແດງຄວາມຈົງຮັກພັກດີຕໍ່ພະມະຫາກະສັດ ພະບາດສົມເດັດພະເຈົ້າມະຫາຊີວິດ ແລະ ຕໍ່ປະເທດຊາດ. ຫຼັງຈາກເສັດພິທີຮັບນ້ຳແລ້ວ, ພະນະທ່ານ ຍຸຍ ອະໄພ ລັດຖະມົນຕີວ່າການກະຊວງມະຫາດໄທ ກ່າວສຸນທອນພົດໃນນາມຂອງລັດຖະບານ. ພະນະທ່ານໄດ້ຊີ້ແຈງໃຫ້ປະຊາຊົນພົນລະເມືອງຊາບ ແລະ ຮູ້ເຖິງສະຖານະການບ້ານເມືອງຂອງເຮົາສະໄໝປັດຈຸບັນຢ່າງແຈ່ມແຈ້ງ. ເມື່ອພະນະທ່ານ ຍຸຍ ອະໄພ ໄດ້ກ່າວຈົບແລ້ວ, ສະເດັດເຈົ້າ ສຸກ ບົວວົງ ລັດຖະມົນຕີວ່າການກະຊວງໂຍທາທິການ ໄດ້ກ່າວຢ້ຳເຖິງຄວາມພະຍາຍາມຂອງລັດຖະບານໃນດ້ານການປັບປຸງເສດຖະກິດ ແລະ ດ້ານການປົວແປງທາງສັງຄົມສົງເຄາະການສຶກສາ, ໂດຍສະເພາະສະເດັດໄດ້ກ່າວເຖິງການສ້ອມແປງຖະໜົນຫົນທາງ, ຍົກລະດັບຖານະການເສັ້ນທາງສາຍຕ່າງໆທີ່ເຫັນວ່າຄວາມສຳຄັນ ແລະ ຈຳເປັນທີ່ສຸດໃນການຄົມມະນາຄົມຂົນສົ່ງທາງບົກ ແລະ ການໄປມາຫາສູ່ກັນກັບປະຊາຊົນຈາກບ້ານຕໍ່ບ້ານ, ຈາກເມືອງຫາເມືອງໃຫຍ່, ຕັດໃສ່ຫາສູນກາງບໍລິຫານຂອງລັດຖະບານກາງແຫ່ງຊາດ, ຕະຫຼອດຈົນວຽກການສ້າງທາງໃນແຂວງພາກເໜືອລົງສູ່ພາກໃຕ້ ໃຫ້ໄດ້ຮັບຄວາມສະດວກສະບາຍຍິ່ງໆຂຶ້ນໄປເປັນກ້າວໆ. ຕອນບ່າຍຂອງວັນນັ້ນ, ສົມເດັດອົງມົງກຸດລາຊະກຸມານໄດ້ສະເດັດໄປຍັງເມືອງສິງ ເຊິ່ງເປັນເມືອງໃຫຍ່ ແລະ ມີພົນລະເມືອງມາກມາຍທີ່ສຸດໃນແຂວງຫົວຂອງ. ນະທີ່ນີ້ພະອົງໄດ້ຮັບການຕ້ອນຮັບຢ່າງອົບອຸ່ນໜາແໜ້ນ, ຢ່າງຝ້າຄັ່ງ ແລະ ມະໂຫລານທີ່ສຸດ ຈາກປະຊາຊົນຊາວລາວ ຫຼື ຊາວໄຕລື້. ພະອົງໄດ້ຊົງຮູ້ເຫັນດ້ວຍພະອົງເອງວ່າ ລາຊະດອນໃນຂົງເຂດນີ້ໄດ້ທຳການຕໍ່ສູ້ດ້ວຍຄວາມກ້າຫານ ແລະ ຈົງຮັກພັກດີຕໍ່ພະມະຫາກະສັດແຫ່ງກຸງລ້ານຊ້າງຕະຫຼອດມາ. ບໍ່ວ່າໃນແຕ່ອະດີດຜ່ານມາ, ພວກເຂົາເຈົ້າໄດ້ທຳການຕໍ່ສູ້ຢ່າງອົງອາດກ້າຫານ ແລະ ຄວາມຫ້າວຫັນເພື່ອຮັກສາໄວ້ຊຶ່ງອິດສະຫຼະພາບ ແລະ ກຽດຕິສັກສີຂອງປະເທດຊາດເປັນສຳຄັນຍິ່ງ, ໂດຍບໍ່ໄດ້ເຫັນແກ່ຄວາມຍາກລຳບາກດ້ວຍປະການໃດທັງປວງ. ພະອົງໄດ້ສະເດັດກັບຫຼວງນ້ຳທາໃນແລງຂອງວັນນັ້ນເອງ. ວັນຕໍ່ມາເປັນວັນທີ 28 ພະອົງໄດ້ສະເດັດອອກຈາກເມືອງຫຼວງນ້ຳທາ ເວຫາມຸ່ງໜ້າສູ່ເມືອງໄຊ. ໃນເວລາປະມານ 9 ໂມງ 30 ນາທີ ເຄື່ອງບິນພະທີ່ນັ່ງເຖິງສະໜາມບິນເມືອງໄຊ. ເວລາ 11 ໂມງ ນະທີ່ນີ້ພະອົງໄດ້ຖືກຕ້ອນຮັບໂດຍພະນະທ່ານເຈົ້າເມືອງ ແລະ ຜູ້ບັງຄັບການກອງພົນທະຫານເມືອງໄຊ. ທ່ານເຈົ້າເມືອງພ້ອມດ້ວຍນາຍພົນບັນຊາການທະຫານພາກພົນລະເຮືອນລາຊະການຂອງລັດຖະບານ ແລະ ປະຊາຊົນທຸກທົ່ວໜ້າ ໄດ້ພ້ອມພຽງຮຽງໜ້າຈັດພະລາຊະບາສີຫຼວງຖວາຍແດ່ອົງສົມເດັດ ຕາມລາຊະປະເພນີອັນດີງາມຂອງຊາດ. ພະອົງພ້ອມດ້ວຍຄະນະຜູ້ຕິດຕາມຄ້າງຄືນຢູ່ທີ່ນີ້ ແລະ ຕື່ນເຊົ້າຮຸ່ງອະລຸນວັນໃໝ່ມາ, ເຄື່ອງບິນພິເສດພະທີ່ນັ່ງກໍນຳພະອົງ, ຄະນະ ແລະ ຂ້າລາຊະບໍລິພານກັບຄືນສູ່ນະຄອນຫຼວງພະບາງ, ກຸງພະນະຄອນຊຽງທອງໃນອະດີດ. ຈຶ່ງເປັນອັນວ່າການທີ່ສະເດັດປະພາດພາກເໜືອທີ່ເພື່ອພະອົງອຸທິດບຳເພັນສ່ວນຕົວເພື່ອປະຊາຊົນ, ເພື່ອບ່າວໄພລາຊະດອນຂອງພະອົງ, ເຈົ້າຟ້າຊາຍສີສະຫວ່າງວັດທະນາ ກໍສິ້ນສຸດລົງດ້ວຍຄວາມປາບປື້ມປີຕິຍິນດີຈາກປະຊາຊົນ, ບ່າວໄພລາຊະດອນທຸກທົ່ວໜ້າ, ຈົນເປັນທີ່ພໍພະໄທສ່ວນຊີວິດ ທ່າມກາງການທີ່ພະລາຊະອານາຈັກລາວພວມປະເຊີນໜ້າຕໍ່ພາຍຸການເມືອງລາວຕໍ່ຊາວໂລກ ຫຼັງຈາກສົງຄາມໂລກຄັ້ງທີສອງສິ້ນສຸດລົງ, ລາວກໍຕ້ອງໄດ້ພົບກັບບັນຫາການເມືອງພາຍໃນ ຍັງບໍ່ໄດ້ແກ້ໄຂ ແລະ ຍັງຈະຕ້ອງໄດ້ນຳມາພິຈາລະນາ ຫາຊ່ອງທາງໃຫ້ຄວາມຖືກຕ້ອງປອງດອງຊາດໃນຂັ້ນຕໍ່ໄປ ໃຫ້ລາວໄດ້ຮັບສັນຕິພາບອັນແທ້ຈິງ, ແຕ່ຕ້ອງໃຫ້ຝ່າຍເມືອງລາວຮັກຊາດ ຫຼື ເມືອງລາວອິດສະຫຼະ ຫັນໜ້າມາສູ່ວົງສາຄະນະຍາດອັນດຽວກັນ ໃນອະນາຄົດຂ້າງໜ້າ ໂດຍບໍ່ຕ້ອງສົງໄສ. ບຸນຈິດໃຈແຫ່ງຄວາມປອງດອງຊາດເປັນໃຫຍ່, ບໍ່ວ່າຊ້າຍກາງຂວາ, ຕ້ອງເຮັດໃຫ້ຟື້ນຟູຊາດປາກົດການເປັນຈິງ ຕາມສັນຍາວ່າດ້ວຍການໂຮມລາວເຂົ້າອັນໜຶ່ງອັນດຽວກັນ ທີ່ພະອົງມີຄວາມມຸ່ງມາດປາດຖະໜາມາແຕ່ໃດໆ. ແຜນທີ່ສອງແຂວງພາກເໜືອ ເຂດປົກຄອງຝ່າຍແນວລາວອິດສະຫຼະ ຫຼື ແນວລາວຮັກຊາດ ຫຼື ແນວລາວ ບໍ່ເຂົ້າໃຈວ່າແມ່ນເພິ່ນເອີ້ນຫຍັງ, ແຕ່ຕາມຖະແຫຼງການຂອງພວກຄະນະລັດຖະບານໃນສະໄໝພະນະທ່ານພະຍາຫົວຂອງ ຜຸຍສະນານິກອນ ເປັນນາຍົກລັດຖະມົນຕີ ແລະ ທ່ານນາຍພົນເອກ ສຸນທອນ ປະທຳມະວົງ ຜູ້ບັນຊາການທະຫານສູງສຸດ ໄດ້ອອກຖະແຫຼງການວ່າ ພວກ ແນວລາວອິດສະຫຼາມນັ້ນແມ່ນພວກກະບົດ ຫຼື ເປັນພວກກໍ່ການຮ້າຍຕໍ່ຊາດບ້ານເມືອງ, ກໍ່ຄວາມບໍ່ສະຫງົບນັ້ນເອງ, ບໍ່ໃຫ້ມີສັນຕິພາບເກີດຂຶ້ນຢູ່ໃນລາວ.